ອະລັງການເລີຍນະລະ ບ້ານຫຼັງນີ້ເນາະ. ແບບໃນລາວນີ້ມີຫຼັງດຽວເລີຍ ໃນປະເທດລາວນີ້ ໃນ ສປປ ລາວເຮົາ. ບ້ານຫຼັງນີ້ແບບວ່າຫຼັງໃຫຍ່ອະລັງການເລີຍ ຊົງແບບຂອງຕ່າງປະເທດທາງໃດກໍບໍ່ຮູ້ເນາະທຸກຄົນ. ພຸ້ນ. ສະບາຍດີ ສະບາຍດີທຸກຄົນ ກາບສະບາຍດີ ສະບາຍດີທຸກຄົນເນາະ. ມື້ນີ້ກະ ທຣິບນີ້ກະມາຍ່າງຫຼິ້ນແຄມຂອງພີ່ນ້ອງ. ບັນຍາກາດແດດຮ້ອນໆ 11 ໂມງ ບັນຍາກາດແຄມຂອງ ນ້ຳຂອງກໍລົດລົງຫຼາຍແລ້ວທຸກຄົນເນາະ ນ້ຳຂອງກໍລົດລົງຫຼາຍແລ້ວ. ແຕ່ວ່າຄລິບນີ້ເຮົາຊິພາພີ່ພານ້ອງເນາະ ທຸກຄົນນີ້ມາເບິ່ງເນາະ ມາເບິ່ງພະລາຊະວັງ ຫຼືວ່າເຮືອນທີ່ວ່າຍິ່ງໃຫຍ່ອັນດັບໜຶ່ງອີກແລ້ວ ໃນເມືອງປາກເຊ ໃນນະຄອນປາກເຊ ໃນ ສປປ ລາວເຮົາພີ່ນ້ອງ. ແບບວ່າເຈົ້າຂອງບໍລິສັດທີ່ວ່າລວຍທີ່ສຸດ ຫຼືວ່າລວຍອັນດັບໜຶ່ງໃນປະເທດລາວເຮົາ ມີທັງອັນໂຮງງານກາເຟເນາະ ນັ້ນຄືເຈົ້າຂອງບໍລິສັດທີ່ວ່າຜະລິດກາເຟດາວເຮືອງ ກາເຟດາວ ກາເຟດາວອັນດັບໜຶ່ງຂອງປະເທດລາວເນາະ. ນີ້ກໍຄືເຮືອນເຂົາເຈົ້າເນາະ ພະລາຊະວັງເນາະ. ຊິວ່າເຮືອນ ຫຼື ຊິວ່າເປັນບ້ານທີ່ວ່າຫຼັງທີ່ໃຫຍ່ເນາະ ແລ້ວກໍມີ ຫຼືວ່າພະລາຊະວັງກໍວ່າໄດ້ເນາະທຸກຄົນ. ຕັ້ງຢູ່ແຄມຂອງ ນີ້ ແຄມຂອງ ໃກ້ໆຫົວຂົວອັນຂ້າມຂອງປາກເຊຫາໂພນທອງພີ່ນ້ອງເອີຍ. ນີ້ກໍຊິພາທຸກຄົນຍ່າງເບິ່ງຊົມບັນຍາກາດເນາະ ບ້ານຫຼັງ ບ້ານເຈົ້າຂອງບໍລິສັດກາເຟດາວອັນດັບໜຶ່ງຂອງປະເທດລາວເລີຍພີ່ນ້ອງ. ໄປເບິ່ງນຳກັນເນາະ ວ່າຫຼັງມັນຊິໃຫຍ່ຄະລືຫາດສ່ຳໃດບ້ານເນາະ. ຈະວ່າອັນດັບໜຶ່ງແຫຼະ ໃນສີ່ແຂວງພາກໃຕ້ນີ້. ສະຖານທີ່ເພິ່ນຕັ້ງກໍສວຍງາມທຸກຄົນ. ນີ້ກໍເປັນວິວແຄມຂອງນະຄອນປາກເຊເຮົາເດີ. ນີ້ເນາະ ຂໍອະນຸຍາດຖ່າຍເດີ ເຈົ້າຂອງເຮືອນ ແບບຍິ່ງໃຫຍ່ອະລັງການເລີຍທຸກຄົນ. ເຮົາກໍບໍ່ຄ່ອຍ ບໍ່ມີໃຜທີ່ວ່າໄດ້ເຂົ້າໄປເນາະ. ນີ້ເພິ່ນຈະອ້ອມດ້ວຍໜາມໝາກຈັບກຳແພງເນາະ. ເຮືອນເພິ່ນກໍ ໂອ້ ຕິດກັບແຄມຂອງເລີຍນີ້ທຸກຄົນ ຕິດກັບແຄມຂອງເນາະ. ແດດກໍຮ້ອນຫຼາຍມື້ນີ້ພີ່ນ້ອງ. ຕິດກັບແຄມຂອງເນາະ ຂົວຂ້າມນ້ຳຂອງເລີຍ. ສະຖານທີ່ຕົວນີ້ກະ ນີ້ແມ່ນຂົວຂ້າມນ້ຳໂຂງເນາະ ຂົວຂ້າມນ້ຳຂອງ ຫຼືວ່າຂອງປະເທດລາວເນາະ ທີ່ວ່າຂ້າມຈາກລາວຫາລາວ. ນີ້ກະແມ່ນຂົວຂ້າມຈາກປາກເຊຫາເມືອງໂພນທອງເນາະ. ຟາກນັ້ນແມ່ນພູສະເຫຼົາເດີທຸກຄົນເນາະ ພູສະເຫຼົາ. ອອກໄປພຸ້ນແມ່ນຫາເມືອງໂພນທອງແລ້ວກໍພຸ້ນ ອອກເມືອດ່ານຕໍ່ເຂດຊ່ອງເມັກເນາະ ໄທລາວພຸ້ນແຫຼະ ຊ່ອງເມັກໄທລາວພຸ້ນ ວັງເຕົ່າ ຊ່ອງເມັກໄທລາວພຸ້ນ. ນີ້ແມ່ນພະລາຊະວັງ ຫຼືວ່າບ້ານຫຼັງທີ່ໃຫຍ່ທີ່ສຸດເນາະ. ປາໂທ້ ມູນຄ່າໜ້າຈະພັນຕື້ເນາະທຸກຄົນເນາະ ບ້ານຫຼັງນີ້. ຕິດກັບແຄມຂອງເລີຍເບິ່ງ. ແບບແຄມຂອງເພິ່ນຈະປູມາສຸດນີ້ເນາະ ສຸດໃສ່ກຳແພງບ້ານລາວນີ້. ເຈົ້າຂອງບ້ານນີ້ມີບໍລິສັດທີ່ວ່າທີ່ໃຫຍ່ທີ່ສຸດເລີຍໃນປະເທດລາວນີ້ເນາະ ກໍຄືອັນບໍລິສັດກາເຟດາວເນາະ. ຫຼາຍຄົນກໍຄົງຈະຮູ້ ກາເຟດາວນີ້ເປັນກາເຟອັນດັບໜຶ່ງຂອງປະເທດລາວເລີຍ ທີ່ວ່າສົ່ງອອກຕ່າງປະເທດ ຂາຍທີ່ວ່າຜະລິດໃນປະເທດລາວເນາະ. ຄືຄລິບແລ້ວທີ່ວ່າຕອນເຮົາຖ່າຍໃຫ້ທຸກຄົນເບິ່ງເນາະ ໂຮງງານກາເຟດາວ ຢູ່ອັນຫຼັກ 21 ພີ່ນ້ອງ ຢູ່ຫຼັກ 19 ພຸ້ນແຫຼະ ທາງເມືອງບາຈຽງ ທາງເມືອປາກຊ່ອງເຮົາພຸ້ນເນາະ. ອັນນີ້ແມ່ນບ້ານຂອງເຈົ້າຂອງໂຮງງານກາເຟດາວ. ສຸດຍອດເລີຍເນາະ ຖືວ່າຕັ້ງຢູ່ກັບແຄມຂອງ ໃກ້ແຄມຂອງ. ຄືເຂົາເຈົ້າທີ່ລວຍເນາະ ລວຍມະຫາສານເລີຍນະ ເພາະວ່າມີເງິນຝາກຫຼາຍເນາະ ວ່າລວຍອັນດັບໜຶ່ງເລີຍໃນປະເທດ ທີ່ວ່າມີບໍລິສັດໃຫຍ່ໆເນາະ ແລ້ວກໍມີບ້ານຫຼັງໃຫຍ່ ພະລາຊະວັງ. ເບື້ອງແຄມຂອງນີ້ເພິ່ນຈະອ້ອມ ເພິ່ນຈະບໍ່ເຮັດກຳແພງອ້ອມເດີ ເພິ່ນຈະໂຊບ້ານເລີຍເນາະ ຫຼັງບ້ານ ເພິ່ນຈະໂຊຫຼັງບ້ານ ມີຄົນຍາມ ພະນັກງານຍາມບ້ານເພິ່ນ ເພິ່ນຈະເຮັດແບບປະຕູເຫຼັກເນາະ ກຳແພງເຫຼັກ ແລ້ວໃສ່ໜາມມາຈັບກັນ ກັນຂະໂມຍ. ອາກາດແດດຮ້ອນຫຼາຍທຸກຄົນ. ຍິ່ງໃຫຍ່ອະລັງການເລີຍນະລະ ບ້ານຫຼັງນີ້ເນາະ. ແບບໃນລາວນີ້ມີຫຼັງດຽວເລີຍ ໃນປະເທດລາວນີ້ ໃນ ສປປ ລາວເຮົາ. ບ້ານຫຼັງນີ້ແບບວ່າຫຼັງໃຫຍ່ອະລັງການເລີຍ ຊົງແບບຂອງຕ່າງປະເທດ ທາງໃດກໍບໍ່ຮູ້ເນາະທຸກຄົນ. ທຸກຄົນ ເອົາ ທຸກຄົນ ເຮົາຊິໄປຖ່າຍດ້ານໜ້າເນາະ ດ້ານໜ້າໃຫ້ເບິ່ງເນາະ ໃກ້ໆກັບບໍລິສັດຂອງລາວອີກອັນໜຶ່ງແມ່ນຕະຫຼາດດາວເຮືອງ ຕະຫຼາດດາວເຮືອງເມືອງປາກເຊຫັ້ນ ແມ່ນຕະຫຼາດຂອງເຈົ້າຂອງບ້ານຫຼັງນີ້ເນາະ ບໍລິສັດດາວເຮືອງ. ໄປເບິ່ງນຳກັນອີກທຸກຄົນ. ຖືວ່າໃຫຍ່ ສຸດຍອດເລີຍ ອະລັງການ ສວຍ ສວຍງາມອັນດັບໜຶ່ງເນາະ. ຈຸດພຸ້ນແມ່ນຕົວນະຄອນປາກເຊເນາະ ແຖວໆພຸ້ນເນາະທຸກຄົນ. ນີ້ແມ່ນດ້ານຫຼັງແຄມຂອງເນາະ. ດຽວຈະພາທຸກຄົນໄປເບິ່ງດ້ານໜ້າເນາະ. ວຍງາມອະລັງການເລີຍ ຍິ່ງໃຫຍ່ເລີຍ. ຄົນຍິ່ງໃຫຍ່ເລີຍ ແດດມັນສ່ອງຊິບໍ່ແຫ້ງເນາະ. ນີ້ແມ່ນຕະຫຼາດ ຕະຫຼາດລາວເລື່ອງເມືອງປາກເຊ ນີ້ກໍແມ່ນຂອງເຈົ້າຂອງບ້ານຫຼັງທີ່ວ່າເຮົາຖ່າຍໃຫ້ເບິ່ງເນາະ. ມັນເປັນຫຼັງໃນນີ້ເນາະ ສວຍງາມອະລັງການເລີຍ ສະເຫຼືອມຂະໜາດ. ໜ້າຈະເປັນກຸ່ມບໍລິສັດເນາະ ເປັນຫ້ອງການມັນເນາະ. ຈະມີ ລປພ ຍາມເນາະ ຄົນນອກເຂົ້າບໍ່ໄດ້ ຄົນນອກຈາກພະນັກງານເພິ່ນເຂົ້າໄດ້ເນາະ. ເອົາ ຄລິບນີ້ບາຍບາຍທຸກຄົນ ເຈີກັນຄລິບໜ້າເນາະ ບາຍບາຍ ໂຊກດີ.